ໝັ້ນໃຈລະ. ໂອເຄ ຂາຍເລີຍ ຂາຍເລີຍ ຂາຍ ຂາຍ ຂາຍ. ມາ ຈັ່ງໃດກາແດງ ອໍເດີນີ້ ຖ້າຂຶ້ນຂຽວນີ້ປິດມີດຕິ້ງໜີເລີຍ. Two, one. ໂອ້ ບໍ່ໜ້າເວົ້າເລີຍ. ໂອ້ ປິດເລີຍ ປິດເລີຍຈ້າ. ໂອ້ ທຸກຄົນເນາະ ອໍເດີນີ້ ໂອ້ ມື້ນີ້ກໍພໍມີກຳໄລມາໜ້ອຍໜຶ່ງເນາະ 100 ປາຍ. ພໍມີກຳໄລມາ 100 ປາຍ ມາ ດຽວມາເກັບເອົາຕື່ມ ວ່າຈະໄດ້ບໍ່ເນາະ ໄດ້ຈັກ 30 50 ຫຼຽນ 60 ຫຼຽນກໍໂອເຄລະເນາະ. ໂອເຄ ດຽວເຮົາມາເບິ່ງນຳກັນວ່າເຕັກນິກຂອງອາຈານນຳໃຊ້ໄດ້ຜົນບໍ່. ຕົວນີ້ກະຊົງໄຊເວແດ່ ມັນກະອາດຈະມີການສະວິງເນາະ. ໂອເຄ ສຳລັບຫຼຽນທີ່ວ່າຈະເທຣດໃນຮອບນີ້ເນາະ ຫຼຽນຊຸຍເດີທຸກຄົນເດີເນາະ. ເຮົາຈະເທຣດກຣາຟຕົວນີ້ເນາະ ສັງເກດເບິ່ງແທ່ງທຽນມັນກະຄ່ອນຂ້າງທີ່ຈະໂອເຄເນາະ ແຕ່ກໍບໍ່ຮູ້ວ່າຈະເປັນໃນລັກສະນະໄຊເວໄປຕໍ່ເລື້ອຍໆບໍ່ ຫຼືວ່າຈະກັບຕົວເປັນເທຣນເນາະ. ມາ ໃນການບໍລິຫານຕົ້ນທຶນທຸກຄົນເນາະ. ໂອເຄ ອໍເດີຕໍ່ໄປຈະເປັນອໍເດີແລກຊະເນາະ ຈະຄູນໄດ້ປະມານສີ່ໄມ້ເດີທຸກຄົນເດີເນາະ ປະມານສີ່ໄມ້ເນາະ ຖ້າເຮົາບໍ່ພາດ. ອໍເດີອອກເລີຍເດອາຈານ. ໂອເຄ ໝັ້ນໃຈອອກກ່ອນເລີຍເນາະ ໝັ້ນໃຈອອກກ່ອນເລີຍ. ມາ ໃຫ້ໝັ້ນໃຈທຸກຄົນເນາະ ດຽວມາເບິ່ງນຳກັນ. ສຳລັບທຸກຄົນເນາະທີ່ເຂົ້າມາຮ່ວມ ມີງົບມີຕົ້ນທຶນ ຢາກເທຣດຕາມເນາະ ຕາມໄດ້ສວນໄດ້ເດີທຸກຄົນເດີ ແຕ່ຫຼັກໆກະຕ້ອງວິເຄາະໄປນຳກັນເນາະ ເຮົາວິເຄາະຕົງມັນຈະອອກຕາມ. ກຣາຟ BTC ກະງາມຢູ່ເດ້ ງາມຢູ່ບໍ່ທຸກຄົນ? ໄປເບິ່ງກ່ອນ. ໂອ້ ບໍ່ປານໃດເນາະ ບໍ່ປານໃດ. ໂອເຄ ມາທຸກຄົນເນາະ ກຣາຟຊຸຍເນາະ ອໍເດີນີ້ຈະເປັນອໍເດີແລກເນາະ ແຕ່ວ່າຊ່ວງນີ້ກະໄຊເວຢູ່ເນາະ ກໍຈະໄປອໍເດີ 15 ຫຼຽນເດີ 15 ຫຼຽນ. ດຽວມາເບິ່ງນຳກັນ. ໂອເຄທຸກຄົນເນາະ ອໍເດີນີ້ຖ້າວ່າບໍ່ມີຫຍັງປ່ຽນແປງເນາະ ຕາມຊື້ເດີ ອໍເດີນີ້ຂ້ອຍຈະຕາມຊື້ເດີ. ດຽວມາເບິ່ງນຳກັນເນາະ ຕາມໄດ້ສວນໄດ້ເນາະ ວິເຄາະໄປນຳກັນ. ຊ່ວງນີ້ນີ້ມັນເປັນຊ່ວງໄຊເວແດ່ເນາະ ມາເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປຂຽວໄດ້ບໍ່. ເຫັນວ່າແທ່ງທຽນມັນລົງມາແດງເນາະ ລັກສະນະແບບນີ້ ມາເບິ່ງນຳກັນທຸກຄົນເນາະ ຕັດສິນກັນທີ່ວິສຸດທ້າຍເນາະ ເພາະວ່າລາຄາຫຼຽນນີ້ມັນກະນ້ອຍແດ່ເນາະ ມັນຈະອາດຂຶ້ນເປັນຊີ້ແຫຼະເນາະ ມັນຈະເປັນວັກຂອງລາຄາເນາະ. ຈັ່ງໃດ ອໍເດີແລກ ອ້າວ ບໍ່ໄດ້ທຸກຄົນເນາະ ອໍເດີແລກ ໂອ້ ລົງມາຍາວເສີຍທຸກຄົນເນາະ ປາດໂທ້. ໂອເຄ ສະແດງວ່າກັບໂຕລົງມາເນາະ ເກັບປັບເງິນເນາະ ເປັນ 30 ມາ ວິເຄາະໄປນຳກັນເດີທຸກຄົນເດີ ຕາມໄດ້ສວນໄດ້ເລີຍເນາະ ເຮົາຕ້ອງໝັ້ນໃຈໃນຝີມືການວິເຄາະຂອງເຮົາພ້ອມເນາະ. ມາທຸກຄົນເນາະ ອໍເດີນີ້ ຖ້າວ່າບໍ່ມີຫຍັງປ່ຽນແປງເນາະ ຕາມຊື້ເດີ ຕາມຊື້ເດີ. ທີ່ຈິງຢາກໃຫ້ມັນລົງມາຍາວໆຈັ່ງຊີ້ເນາະ ລົງມາຍາວໆ. ໂອເຄ ຖ້າມັນລົງມາແດງຮອດສີ່ໄມ້ລະ ໂອ້ ໝັ້ນໃຈເນາະ ຈັ່ງໃດກະພັກໂຕຂຽວ. ມາ ຂຶ້ນໄປສູງແລ້ວເນາະ ໂອເຄ ຂຶ້ນໄດ້ມັນກະລົງໄດ້ ລົງໄດ້ມັນກະຕ້ອງຂຶ້ນໄດ້ເນາະ ບໍ່ຂຶ້ນກະລົງສອງແນວນີ້ລະເນາະ ສຳລັບແທ່ງທຽນ ຫຼືວ່າກຣາຟເນາະ. ໂອເຄ ຖືວ່າຂຶ້ນມາຂຽວງາມຫຼາຍເນາະ ຊ່ວງນີ້ອາດຈະເປັນຊ່ວງໄຊເວເນາະ. ໂອເຄ ງາມຫຼາຍ ອໍເດີນີ້ ເອົາໄລ່ມາ 13.5 USDT ເນາະ ຄ່ອຍໆເກັບ ຄ່ອຍໆປັ້ນໄປເນາະ ເທື່ອລະໜ້ອຍທຸກຄົນເນາະ ເຮົາບໍ່ຟ້າວເນາະ ຟ້າວຫຼາຍ all in ໃສ່ຈຽບມັບນີ້ບໍ່ເອົາເນາະ. ໂອເຄ ບໍລິຫານຕົ້ນທຶນເນາະ. ມາ ດຽວມາເບິ່ງອໍເດີນີ້ວ່າຈະມີການພັກໂຕຂຶ້ນໄປບໍ່. ໂອເຄ ທຸກຄົນເນາະ ອໍເດີນີ້ຂາຍເດີ ຂາຍເດີ ຖ້າວ່າບໍ່ມີຫຍັງປ່ຽນແປງ. ມາ ດຽວລອງເບິ່ງນຳກັນເນາະ ດຽວລອງເບິ່ງນຳກັນ ອໍເດີນີ້. ທີ່ຈິງຢາກໃຫ້ມັນຍໍຂຶ້ນໄປພັກເນາະ ໄຊມັນໜ້ອຍໜຶ່ງຈະເປັນການດີ. ດຽວມາເບິ່ງນຳກັນວ່າຈະໄດ້ບໍ່. ໂອ້ ສະຫຼັບອີ່ຫຼີເນາະທຸກຄົນເນາະ ສະຫຼັບອີ່ຫຼີເດີ. ໂອ້ ຊິລົງມາອີກແທ່ງໜຶ່ງ. ລຸງໄດ້ລະ ຊິອອກມີດຕິ້ງເລີຍອາຈານ ມັນອອກຢູ່ລຸງນະ. ໂອ້ ແມ່ນຫວາ? ໂອ້ຍ ອ້າວ ປາດໂທ້ ສົງໄສເປັນຕາອອກຈາກມີດຕິ້ງແທ້ໆແລ້ວບາດນີ້. ໂອ້ ງານເຂົ້າເລີຍ. ໂອ້ຍ ສຸດທ້າຍ ປາດ ໂຕ ເຫັນບໍ່ ຫຼາຍມັນ ຂ້ອຍວ່າແລ້ວ ຢ່າໄປຖ້າມັນເນາະ. ມາ ປັບເງິນໄປຕໍ່ທຸກຄົນເນາະ. ມາ ອໍເດີນີ້ຊື້ເດີ ອໍເດີນີ້ຊື້ເດີ ຊື້ ຊື້ ຈົ່ງໃສ່ໄວ້ຍາວໂພດ. ໂອ້ ອີ່ຫຍັງກໍເກີດຂຶ້ນໄດ້ເນາະ ອີ່ຫຍັງກໍເກີດຂຶ້ນໄດ້. ຈວດລົງມາເລີຍເນາະ ວິສຸດທ້າຍ. ໝົດແລ້ວນະອາຈານ ໝົດແລ້ວ ຫຼຽນໝົດແລ້ວ. ສວນວ່າມື້ກີ້ນີ້ເນາະ ໄປຄົນລະທາງວະ ໄປຄົນລະທາງໄປວະ. ແມ່ນໆ ກົດຊື້ນະ. ໂອ້ ຄິດວ່າມັນຊິຂຶ້ນແລ້ວນະມື້ກີ້ນີ້. ໂອ້ ຂ້ອຍກໍຖອດໃຈລະ ຄິດວ່າຊິເສຍລະມື້ກີ້ນີ້ເນາະ. ໂອເຄ ວິນ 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 ວິນ. ມາ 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 ໄປຕໍ່ກ່ອນ ໄປຕໍ່ກ່ອນ. ຕ້ອງລະມັດລະວັງເນາະ ມັນ ລາຄາຫຼຽນມັນນ້ອຍໆນີ້ ເຫັນບໍ່ເນາະ 0.8542 ເນາະ USDT ເນາະ. ມູນຄ່າຂອງມັນນີ້ ໜຶ່ງຊຸຍນີ້ບໍ່ເທົ່າ 1 USDT ຊ້ຳເນາະ 0.8 ເທົ່ານັ້ນ. ໂອເຄ ມາ ປັບເງິນ ອໍເດີນີ້ທຸກຄົນເນາະ. ເອົາ ຂາຍບາດໜຶ່ງເດີ ຂາຍບາດໜຶ່ງ ຄ່ອນຂ້າງທີ່ຈະນິ່ງເລີຍ ນິ່ງກິບເລີຍເນາະ ເປັນແທ່ງທຽນທີ່ນິ່ງເລີຍ. ມາ ຂຶ້ນຂຽວໄດ້ ມັນກໍຕ້ອງລົງແດງໄດ້. ດຽວມາເບິ່ງນຳກັນເນາະ. ໂອ້ ຂຶ້ນຂຽວຕໍ່ອີກບາດນີ້ ດຽວມາລຸ້ນມານຳກັນ. ຖ້າເປັນໄປໄດ້ນີ້ ເຮົາຜ່ານກ່ອນກໍໄດ້ເນາະ. ມັນເປັນແທ່ງທຽນທີ່ແບບບໍ່ມີເນື້ອທຽນ ບໍ່ມີໄສ້ທຽນເລີຍເນາະ ບໍ່ມີການເຄື່ອນໄຫວໃດໆເລີຍ. ໂອ້ໂຫ ຂຶ້ນແລ້ວເດີນີ້ອາຈານ ຂຶ້ນແລ້ວຫວາ? ວ່າບໍ່ໄດ້ເນາະ ມັນລົງມາກໍມີໃນຕອນທ້າຍ. ຕົກບໍ່ໄດ້ ບໍ່ລົງ ບໍ່ລົງ. ໂອເຄ ໂອເຄ ມາ ໄປກັນຕໍ່. ມັນເປັນແທ່ງທຽນທີ່ນິ່ງໂພດເນາະ. ບໍລິຫານຕື່ນໆ ທຸກຄົນເນາະ ເຮົາມີກຳໄລແລ້ວກະຄ່ອຍເດີນໄດ້. ສຳລັບຂ້ອຍເນາະ ຂ້ອຍມີກຳໄລແລ້ວກະຄ່ອຍບໍລິຫານຕື່ນໆໄປ. ໂອເຄ ມາ ເຮົາມາເບິ່ງນຳກັນ ອໍເດີນີ້. ໂອເຄທຸກຄົນເນາະ ຂ້ອຍຈະຂໍຂາຍອີກບາດໜຶ່ງເດີ ຂໍທຳຂາຍອີກບາດໜຶ່ງ. ກໍອອກອໍເດີແລ້ວອາຈານ. ໂອເຄ ເອົາ ອໍເດີນີ້ ໂອ້ ຄິດວ່າມັນຊິລົງມາຄືທີ່ຜ່ານມາ ເປັນແທ່ງທຽນແດງຈັ່ງຊີ້ ແລ້ວລົງມາແດງຕໍ່ ແທ່ງທຽນແດງຕົວນີ້ລົງມາແດງຕໍ່. ໂອ້ ອາດຈະພັກໂຕເນາະ. ມາ ມາລຸ້ນມານຳກັນເນາະ. ກະແນ່ນອນເນາະ ຊ່ວງນີ້ມັນສະວິງແດ່ ຢາກໃຫ້ທຸກຄົນລະມັດລະວັງເນາະ. ແຕ່ວ່າຢ່າອອກອໍເດີໄດ໋. ເບິ່ງຕາມທີ່ຜ່ານມາເນາະ ລົງມາແດງມາ ແລ້ວກໍມັນລົງມາແດງຕໍ່ເນາະ ແດງມາ. ໂອ້ຍ ໂອ້ຍ ເອົາແລ້ວທຸກຄົນເນາະ. ໂອ້ຍ ບໍ່ໄດ້ຕິ 1 ວິສຸດທ້າຍ ມັນເຮັດອີກແລ້ວອາຈານ. ໂອ້ຍ ອັນຕະລາຍແທ້ວະທຸກຄົນ. ໂອ້ໂຫ ມາ ດຽວມາເບິ່ງນຳກັນ. ເບິ່ງ ຂ້ອຍເທດເປັນກໍລະນີສຶກສາກໍໄດ້ເດີທຸກຄົນນະ. ມາທຸກຄົນເນາະ ອໍເດີນີ້ ຊື້ບາດໜຶ່ງມາ ຊື້ບາດໜຶ່ງ ເພາະວ່າຊ່ວງນີ້ມັນເປັນແທ່ງທຽນສະຫຼັບເນາະ. ກໍເລີຍລອງຕາມເນັດວອລຸ່ມໄປເນາະ ລອງຕາມສະຫຼັບໄປ. ໂອ້ ຄິດວ່າຊິລົງມາສອງແດງໄດ້ລະມື້ກີ້ນີ້ ແຕ່ວ່າບໍ່ໄດ້ເນາະ. ຖ້າงั้ນກໍມີໂອກາດສະຫຼັບຂຶ້ນໄປ. ໄປ ດຽວມາລຸ້ນມານຳກັນ ສຳລັບແທ່ງນີ້ ຂຶ້ນໄປຍາວໆ ໃຫ້ອຸ່ນໃຈແດ່ຕິ. ຄືນິ່ງແທ້. ຕາເຮົາເບິ່ງຊ່ວງນີ້ມັນກໍເປັນຊ່ວງໄຊເວແດ່ເນາະ. ຊ່ວງໄຊເວນະ. ໂອເຄ ສາມ ສອງ ໜຶ່ງ. ໄຄແດ່ ໄຄແດ່. ກໍນິ່ງຈັ່ງຊີ້ລະບໍ່ເນາະ. ອັນນີ້ລະ 1 ວິລະ ຫ້ວຍ ຫາຍແວັບເລີຍ ໄປຄົນລະທາງນີ້ ຫຍຸ້ງເລີຍນະ. ໂອເຄ ມາ ໃຈວາຍເລີຍ ໃຈວາຍເລີຍ. ໂອເຄ ບໍລິຫານຕົ້ນທຶນດີໆເນາະ. ນີ້ແຫຼະ ບໍ່ມີຄຳວ່າ 100% ທຸກຄົນເນາະ. ຫຼັກໆ ເຮົາຕ້ອງບໍລິຫານຕົ້ນທຶນໃສ່. ໂອເຄ ມາ ອໍເດີນີ້ທຸກຄົນເນາະ. ໂອເຄ ຊື້ບາດໜຶ່ງມາ ລອງຕາມເນັດວອລຸ່ມໄປ ລອງເບິ່ງດູ ມັນຊິຈ້ຳໄດ້. ເພາະວ່າຊ່ວງນີ້ຊ່ວງໄຊເວເດ້ ເນັດວອລຸ່ມຊີ້ລົງມາເນາະ. ມາ ມາລຸ້ນນຳກັນວ່າມັນຊິຂຶ້ນໄດ້ບໍ່ເນາະ. ແຮງຂາຍກໍມາຫຼາຍເນາະ. ສຳລັບແທ່ງນີ້ເຮົາເບິ່ງຈາກແທ່ງທຽນເນາະ ແທ່ງທຽນແດງຕົວນັ້ນມັນທະລຸລົງມາເນາະ ເປັນແທ່ງທຽນທີ່ຍາວເລີຍແຫຼະ. ໂອ້ໂຫ ລົງມາຍາວຈັ່ງຊີ້ ກັບຂຶ້ນໄປ ຂຶ້ນໄດ້ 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 ເຊື່ອໝັ້ນໄວ້ກ່ອນ ຂຶ້ນໄດ້ ປັບ ບໍ່ໄດ້ ນິ່ງກິບເລີຍເນາະ. ສະແດງວ່າຂາລົງລົງມາລະ. ໂອເຄ ບໍ່ເປັນຫຍັງ ເພາະວ່າມັນກະຂຽວມາສາມໄມ້ແລ້ວເດ້ເນາະ. ທ່ງນີ້ກໍຂຽວ ແທ່ງນີ້ກໍຂຽວ ແທ່ງນີ້ກໍຂຽວ ຂຽວມາຊີ້ມາອີກ. ໂອເຄ ບໍ່ເປັນຫຍັງ ປັບເງິນເນາະ ມາ. ສະບາຍດີອາຈານ. ໂອເຄ ສະບາຍດີເດີ ສະບາຍດີ. ເງິນເຂົ້າມາ. ໂອເຄ ອໍເດີນີ້ຂາຍເດີ ຂາຍ ຂາຍ ຂາຍ. ໂອ້ ເນັດຢາກຊ້າໜ້ອຍໜຶ່ງ ອິນເຕີເນັດຢາກຊ້າໜ້ອຍໜຶ່ງ. ພໍດີວ່າເຫັນມັນເປັນແທ່ງທຽນຂຽວພັກໂຕແດ່ເນາະ ເຫັນເປັນແທ່ງທຽນຂຽວເມື່ອກີ້ນີ້ເນາະ ພັກໂຕ ເພາະວ່າເສັ້ນໂຕນີ້ ຖ້າວ່າມັນໂກ່ງລົງມາເນາະ ອາດຈະກັບໂຕເປັນຂາລົງລົງມາໄດ້ເນາະ. ຖ້າແທ່ງທຽນຂຽວພັກໂຕຈັ່ງໃດມັນກໍຕ້ອງລົງມາແດງຕໍ່. ມາ ລົງມາງາມໆລູກ. ນິ່ງເລີຍອາຈານ. ນິ່ງໄວ້ໄດ໋ ອໍເດີນີ້ນີ້. ເອົ້າ ອຸ້ຍ ໂອ້ ໄຄແນ່ ໄຄແນ່ ໄຄແນ່. ຫ້ວຍ ເປັນຕາຕົກໃຈແທ້ວະ. ບໍ່ກ້າອອກເລີຍອາຈານ. ໂອ້ຍ ເບິ່ງເອົາ ເບິ່ງເອົາເນາະ. ງາມແທ້ອາຈານ. ໂອ້ ອັນຕະລາຍ ອັນຕະລາຍ. ຫ້ວຍ ສະວິງແຮງແທ້ວະ ມ່ວງນີ້ດູເນາະ. ໂອເຄ ບໍ່ເປັນຫຍັງ ມາ ຄ່ອຍໆ ລໍຈັງຫວະດີໆ ກັນຕໍ່. ທຸກຄົນເນາະ ອໍເດີນີ້ເດີ ອໍເດີນີ້ ໂອ້ ຂຶ້ນຂຽວຂາຍເດີ ຂຶ້ນຂຽວນີ້ຂາຍເນາະ. ແທ່ງທຽນມັນຂຶ້ນຂຽວໃນຊ່ວງທ້າຍ ຂາຍເລີຍ. ມາ ດຽວມາລຸ້ນເບິ່ງກັນ ມີໂອກາດສະຫຼັບລົງມາໄດ້ບໍ່? ເສດຖີຕາຈົ່ງໃຊ້ໄວ້ຍາວເນາະ. ຫ້ວຍ ຂຶ້ນມາສູງແທ້. ດຽວມາລຸ້ນມານຳກັນ. ເມື່ອກີ້ນີ້ນີ້ ຖ້າວ່າມັນລົງມາ ມາ ດຽວເຮົາມາລຸ້ນເບິ່ງເນາະ ເປັນຈັ່ງໃດອໍເດີນີ້ ມັນຊິນິ່ງຂຽວແທ້ບໍ່? ນີ້ລົງໄດ້ບໍ່? ລົງມາຕິ ຄັນເກັ່ງນະເນາະ ຄັນເກັ່ງນະລົງມາ. ລຽບຮ້ອຍ ລຽບຮ້ອຍ ບໍ່ເກັ່ງອໍເດີນີ້. ໂອ້ຍ ບໍ່ໄດ້ ບໍ່ໄດ້. ມາ ມັນໄປເກັບໄຂ່ເນາະອາຈານ. ແມ່ນໆ ມັນຈົ່ງໃຊ້ໄວ້ແດ່ເນາະ ສຳລັບອໍເດີນີ້. ໂອເຄ ຕາມໄດ້ສ່ວນໄດ້ທຸກຄົນເນາະ. ມາ ເຮົາວິເຄາະໄປນຳກັນ ບໍລິຫານຕົ້ນທຶນດີໆ ຫຸ້ນໄດ້ຈັກ 10 ໄມ້ນີ້ແຮ່ງເປັນການດີເນາະ. ຄັນວ່າພາດ 10 ໄມ້ຕິດແລ້ວກໍຍອມໃຫ້ມັນຊະ. ໂອເຄ ອໍເດີນີ້ຂາຍ ຂາຍ ຂາຍ ຂາຍ. ມາ ຍັງຂາຍເລີ່ມມາລະ. ມາ ອໍເດີນີ້ມີໂອກາດລົງມາຕໍ່ໄດ້. ດຽວມາລຸ້ນມານຳກັນເດີ. ເຊົ້ານີ້ຕິດລົບ 25 ຫຼຽນນະ ຕອນນີ້ແກ້ໄດ້ຍັງເຫຼືອ 2 ຫຼຽນ. ໂອ້ ໄຄແນ່ເນາະ. ມາ ກະແນ່ນອນ ໄດ້ຮອບເສຍ ປະປົນກັນໄປ. ເອົ້າ ຄິດວ່າຊິເປັນແທ່ງທຽນແດງລົງມາໂຕນີ້ເນາະ. ໂອ້ ຄິດວ່າຊິລົງມາຮອດຖານໂຕເກົ່າເນາະ ທຸກຄົນເນາະ. ກັບຂຶ້ນໄປ ລົງມາ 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 ລົງມາ. ໄດ້ບໍ່? ນິ່ງໄວ້ ນິ່ງໄວ້ລູກ. ໂອເຄ ຫ້ວຍ ຕ້ອງໄດ້ອອກຄຳສັ່ງ ໃສ່ສຽງດັງໜ້ອຍໜຶ່ງທຸກຄົນ. ມາ ໄປກັນຕໍ່ອີກ ໄປກັນຕໍ່ອີກ. ເວລາຍັງຫຼາຍຢູ່ເນາະ ຜ່ານມາ 10 ນາທີ. ໂອເຄ ອໍເດີນີ້ 15 ນາທີ ອໍເດີນີ້ຈົ່ງໃຊ້ໄວ້ວ່າ ເບິ່ງນຳກັນເນາະວ່າຕອນທ້າຍມັນຊິຕິດໃຊ້ບໍ່. ໂອເຄ ທຸກຄົນເນາະ ຈົ່ງໃຊ້ຈັ່ງຊີ້ ຊື້ເດີ ຕາມຊື້ເດີ. ໂອ້ໂຫ ໂອ້ຍ ລົງມາແບບບໍ່ມີເນື້ອທຽນເລີຍຈັ່ງຊີ້ນີ້. ໂອ້ຍ ອັນຕະລາຍເດ້ເນາະ ອັນຕະລາຍ. ຂຶ້ນໄດ້ຕິອາຈານ ເກັບໃສ່ນະ. ຈັ່ງວ່າຫັ້ນແຫຼະເນາະ ຄືແທ່ງທຽນຍ້ອນຫຼັງເນາະ ທີ່ຜ່ານມາ. ໂອເຄ ດຽວເຮົາມາລຸ້ນນຳກັນ. ຂຶ້ນໄດ້ ຂຶ້ນໄດ້ ຕ້ອງຂຶ້ນໄປເກັບເອົາໄຊມັນໄດ້ລະ ຈົ່ງໄຊຍາວໂພດ. ມາ ດຽວເຮົາມາລຸ້ນເບິ່ງ ຈັ່ງໃດ ຈັ່ງໃດ ນິ່ງກິບເລີຍນະ. ໂອ້ ມັນບໍ່ແມ່ນລະຈັ່ງຊີ້. ໂອ້ ໄປຄົນລະທາງ. ຄືເມື່ອກີ້ນີ້ທຸກຄົນເນາະ ຖ້າວ່າແທ່ງນີ້ເນາະ ປົກກະຕິແລ້ວມັນຈະເປັນລັກສະນະແບບນີ້ ແຕ່ວ່າມັນລົງມາລັກສະນະແບບພັກໂຕຫຼາຍກວ່າເນາະ. ເບິ່ງຈາກແທ່ງໂຕນີ້ ເປັນລັກສະນະພັກໂຕຫຼາຍກວ່າ. ໂອເຄ ຄູນເງິນ ມາທຸກຄົນເນາະ. ຖ້າงั้ນອໍເດີນີ້ເດີ ຂາຍເດີ ຂາຍ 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 ອໍເດີ ຍັງລົງມາບໍ່ຈຳເນາະ ຍັງລົງມາບໍ່ຈຳເລີຍ. ຖ້າມັນເປັນແນວໂນ້ມຂາລົງເນາະ ມັນຕ້ອງລົງມາຕໍ່ໄດ້ ມັນຕ້ອງລົງມາຕໍ່ໄດ້. ອາດຈະສະຫຼັບພັກໂຕຂຽວແລ້ວລົງມາ. ບໍ່ນະ ອໍເດີນີ້ມັນຈະບໍ່ເກັບເອົາໄຊມັນເນາະ ມັນຈະລົງມາແນ່ນອນທຸກຄົນ. ຈັ່ງໃດບາດນີ້ ເຮົາມາລຸ້ນເບິ່ງນຳກັນເນາະ. ໂອເຄ ຈັ່ງໃດລູກພໍ່ ຢ່ານິ່ງເດີ. ນິ່ງ. ເອົາແຫຼະ ບໍ່ໄດ້ຕິ ຈັ່ງຊີ້ທຸກຄົນເນາະ. ລົງມາຕອນທ້າຍອີກ. ໂອເຄ ໂອ້ຍ ອໍເດີນີ້ວ່າຊິເກັບໃສ ບັດອໍເດີນີ້ເນາະ ໂອ້ໂຫ ສັບສົນເລີຍແບບນີ້ເນາະ. ໂອເຄ ມາ ຄູນເງິນ ອໍເດີທີສາມ. ໂອເຄ ທຸກຄົນເນາະ ອໍເດີນີ້ໝັ້ນໃຈລະ. ໂອເຄ ຂາຍເລີຍ ຂາຍເລີຍ ຂາຍ ຂາຍ ຂາຍ. ຊື້ຄືນເລີຍ. ສາມໄມ້ນອກບໍ່ ອໍເດີນີ້ນະ? ເຮີ້ຍ ຈັ່ງໃດກໍຕ້ອງລົງມາແດງ ອໍເດີນີ້ເນາະ. ຂຶ້ນໄປສາມແທ່ງທຽນ ແລ້ວກໍ ໂອ້ ລັກສະນະເປັນແນວໂນ້ມຂາລົງ. ໂອເຄ ທຸກຄົນເນາະ ອໍເດີນີ້ຈັ່ງໃດ? ຕາມສວນບໍ່ ຫຼືວ່າຈັ່ງໃດ? ມີໃຜກ້າອອກບໍ່? ມັນປ່ຽນແປງຕອນທ້າຍນີ້. ມາ ບໍ່ກ້າອອກເລີຍຈ້ະ. ກ້າອອກເລີຍຫວາ? ຖ້າงั้ນກໍເບິ່ງເນາະ ເປັນກໍລະນີສຶກສາ. ມາ ຈັ່ງໃດກະແດງ ອໍເດີນີ້ ຖ້າຂຶ້ນຂຽວນີ້ປິດມີດຕິ້ງໜີເລີຍເຮົາ. ເອົ້າ ໂອ້ຍ ໂອ້ ບໍ່ໜ້າເວົ້າເລີຍ. ໂອ້ ປິດເລີຍ ປິດເລີຍຈ້ະ. ໂອ້ ທຸກຄົນເນາະ ອໍເດີນີ້ ໂອ້ ບໍ່ໄດ້ ບໍ່ໄດ້ ຢອກແຮງໂພດ ເຫັນວ່າກະໄດ້. ຊິໄດ້ປິດແລ້ວເດ້ອາຈານ. ມາ ຄູນເງິນອີກເນາະ ຍັງໄດ້ເນາະ ຕາມແຜນເນາະ. ໂອເຄ ອໍເດີນີ້ຂາຍເດີ ຂາຍ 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 ຂາຍ. ມາ ຊື້ຄືນອາຈານ. ໂອເຄ ຕາມໃນສ່ວນໄດ້ທຸກຄົນເນາະ. ມາ ຕອນນີ້ນີ້ເປັນຂາລົງເນາະ ຕາມຂາຍຢ່າງດຽວເລີຍ ຕາມຂາຍເນາະ. ມາ ອໍເດີທີສີ່ ເປັນການບໍລິຫານຕົ້ນທຶນໃນການຄູນເງິນເນາະ ຕາມງົບຂອງເຮົາ. ມາ ອໍເດີນີ້ຈັ່ງໃດກໍຕ້ອງລົງມາແດງໄດ້ເນາະ. ໂອ້ ເສຍດາຍເນາະ ເມື່ອກີ້ນີ້ເນາະ. ໂອ້ຍ ບໍ່ໜ້າເວົ້າເລີຍທຸກຄົນເນາະ. ລົງມາອີກໄດ້ບໍ່? ອີກແທ່ງທຽນໜຶ່ງ. ໂອເຄ ເຫັນບໍ່? ລົງມາພໍດີເລີຍເນາະທຸກຄົນເນາະ. ເອົາ ນິ່ງໄວ້ ນິ່ງໄວ້. ໂອ້ ທຸກຄົນເນາະ ຕ້ອງໃຫ້ຮອດໄມ້ທີສີ່ເນາະ. ປາດ ໂອ້ຍ ອໍເດີນັ້ນ ຄັນເຮົາບໍ່ເວົ້ານີ້ ມັນກໍໜ້າຈະບໍ່ຂຶ້ນເວີຍ. ຈັ່ງວ່າທຸກຄົນເນາະ ບໍ່ມີຫຍັງທີ່ 100% ເນາະ. ໂອ້ ເກືອບແລ້ວ ເກືອບແລ້ວນະ ເກືອບໄດ້ປິດມີດຕິ້ງແລ້ວອາຈານ ເກືອບແລ້ວເນາະ. ຖ້າພາດໄມ້ທີສີ່ນີ້ແນ່ນອນເລີຍ. ໂອເຄ ມາ ໄປກັນຕໍ່. ອໍເດີນີ້ຂາຍອີກ ມາ ຂາຍອີກ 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 ຂາຍ ຂາຍ ຂາຍ. ອາດຈະພັກໂຕແລ້ວລົງຕໍ່ໄດ້. ດຽວເຮົາມາເບິ່ງນຳກັນເນາະ ດຽວເຮົາມາລຸ້ນມານຳກັນ. ມາ ສຳລັບອໍເດີນີ້ກໍຖືວ່າອອກອໍເດີໄປແລ້ວທຸກຄົນເນາະ. ຕາມຂາຍລົງມາ 15 ຫຼຽນ. ມາ ນິ່ງນີ້ລະອາຈານ. ແມ່ນໆ ເນາະ ນິ່ງກິບເລີຍ. ບໍ່ເຄື່ອນທີ່ເລີຍບາດນີ້ເນາະທຸກຄົນເນາະ. ຈັ່ງໃດ ບໍ່ເຄື່ອນທີ່ເລີຍບາດນີ້. ລົງມາແລ້ວ ລົງມາແລ້ວ. ນິ່ງໄວ້ ນິ່ງໄວ້ ນິ່ງໄວ້. ໂອເຄ ທຸກຄົນເນາະ ຖືວ່າລົງມາແດງໄດ້. ໂອ້ໂຫ ກຳໄລຮອບນີ້ທຸກຄົນເນາະ 104 ຫຼຽນນະ ຕົ້ນທຶນ 300 ເນາະ. ສະແດງວ່າເຮົາບວກມາ 104.25 ຫຼຽນ. ໂອເຄ ທຸກຄົນເນາະ ກຳໄລນີ້ຫຼາຍເຕີບໄດ໋ເນາະ ຖ້າປຽບທຽບໃສ່ຕົ້ນທຶນກະ 20 ປາຍເລີຍເນາະ 20 ປາຍເປີເຊັນເລີຍເນາະ. ກໍຖືວ່າໂອເຄແລ້ວໄດ໋. ກາບໂຊນນີ້ກໍຄ່ອນຂ້າງທີ່ຈະຢາກສະວິງແຮງທຸກຄົນເນາະ. ຈັ່ງໃດ ຂໍພັກກ່ອນຊະທຸກຄົນເນາະ ເວລາກະຍັງຫຼາຍຢູ່ເນາະ ແຕ່ວ່າບໍ່ໄຫວເນາະ ອັນຕະລາຍໂພດເນາະ. ເຮົາໄປຕໍ່ເລີຍ ຫ້ວຍ ມີໂອກາດໄດ໋ເນາະ ພາດສູງສຸດກໍສາມໄມ້ເນາະ. ພາດວິນ ພາດວິນຊ່ວງນີ້ເນາະ. ໂອເຄ ທຸກຄົນເນາະ ຊ່ວງມັນງາມ ເຮົາຈັ່ງເຂົ້າມາເທຣດເກັບກຳໄລຕື່ມນະ. ຮອບນີ້ກະໄປຫຼາຍອໍເດີເຕີບ ກາບຊຸຍເນາະ. ໂຕທີ່ວ່າອອກອໍເດີໄປນີ້ກະຕັ້ງແຕ່ພີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 16 ໄມ້ທຸກຄົນເນາະ 16 ອໍເດີທີ່ເຮົາອອກໄປ. ກະແນ່ນອນຊ່ວງນີ້ກະຕາມທີ່ເບິ່ງເນາະທຸກຄົນເນາະ ຕາມທີ່ເບິ່ງ ກະຄ່ອນຂ້າງທີ່ຈະຂຶ້ນແຮງລົງແຮງຢູ່ເນາະ ສະວິງຢູ່ເນາະ. ແຕ່ວ່າຊ່ວງຫຼັງໆ ຄ່ອຍຕາມຂາຍເນາະ ເຫັນບໍ່ ອອກອໍເດີຕາມຂາຍ ອໍເດີນີ້ກະຂາຍ ຂາຍ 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 ເພາະວ່າມັນຍັງເປັນແນວໂນ້ມຂາລົງໂຕນີ້ເນາະ ເຫັນບໍ່ ເສັ້ນມັນຍັງຂະໜານກັນລົງມານີ້ ຫ້ວຍ ຄິດວ່າ ໂອ້ ມີໂອກາດທີ່ຈະລົງມາຕໍ່ໄດ້ ກໍເລີຍຕາມຂາຍເນາະ. ໂອເຄ ທຸກຄົນເນາະ ສຳລັບຮອບນີ້ກໍຖືວ່າໄດ້ມາໜ້ອຍກໍບໍ່ເປັນຫຍັງເນາະ. ເຮົາກໍເອົາຕາມສະພາບ ຕາມຕົ້ນທຶນເນາະ ຕົ້ນທຶນເຮົາກໍບໍ່ໄດ້ເອົາມາຫຼາຍເນາະ ຕົ້ນທຶນ 300 ກຳໄລມາ 100 ປາຍໜ້ອຍໜຶ່ງກໍໂອເຄແລ້ວເນາະ. ເອົາຈັກ 10 ຈັກ 20% ຄືວ່າຫັ້ນແຫຼະ. ກະມັນສະວິງແດ່ຫັ້ນນະ ມັນເປັນມື້ວັນອາທິດແດ່ເນາະ ເພາະວ່າມື້ອື່ນເປັນມື້ວັນຈັນນີ້ກະ ກຳໄລລະ ໂອເຄ ໄລ່ຄ່ອຍໆເກັບເອົາເທື່ອລະໜ້ອຍເນາະ ເຫັນບໍ່? BTC ກະບາງຊ່ວງກະເປັນແທ່ງທຽນທີ່ຍາວເນາະ ບັດນິ່ງກະຕັ້ງນິ່ງເນາະ ວິເຄາະຍາກແດ່ໜ້ອຍໜຶ່ງ. ຫຼັກໆເທຣດຕາມແຜນໄປກ່ອນທຸກຄົນເນາະ ຄ່ອຍເທຣດເກັບກຳໄລເທື່ອລະໜ້ອຍ. ໂອເຄ ທຸກຄົນເນາະ ສຳລັບຮອບນີ້ກະຖືວ່າປະມານນີ້ເນາະ ໄວ້ເປັນມື້ໜ້າເນາະ ຂ້ອຍຈະແຈ້ງລົງໄປວ່າຈະເປີດມີຕິງເທຣດອີກໂມງໃດເນາະ. ຊ່ວງນີ້ຫາເງິນຫຼິ້ນສົງການກ່ອນ ໄດ້ເທື່ອລະໜ້ອຍກະຍັງດີກວ່າບໍ່ໄດ້ເນາະ ພໍໄດ້ຫາເງິນຈ່າຍຄ່າເບຍແດ່ ຢ່າງໜ້ອຍກະ ໂອເຄ ຕິດລົບໄປລະຫຼິ້ນສົງການບໍ່ຄັກປານໃດເດ້ ຖ້າວ່າ ແມ່ນອາຈານ ຄັນຕິດລົບ ຫຼິ້ນກະບໍ່ມ່ວນ. ອໍ ຕິດລົບນີ້ບໍ່ມ່ວນປານໃດເດ້ ຢ່າງໜ້ອຍກະໃຫ້ພອດມັນເປັນສີຂຽວແດ່ ເຖິງແມ່ນວ່າຊິຂຽວ 10 ຫຼຽນ 20 ຫຼຽນກະຢ່າມັນເນາະ. ໂອເຄ ໂຊກດີປີໃໝ່ເດີທຸກຄົນເດີ ວ່າກະເປັນມື້ໜ້າພຸ້ນແຫຼະ ອາດຈະມື້ອື່ນເນາະ ມື້ອື່ນກະຖ້າເບິ່ງວ່າຊິເປີດມີຕິງເທຣດໂມງໃດ ອາດຈະເປັນຕອນເດິກບໍ່ເນາະ ຖ້າວ່າວ່າງຕອນເດິກກະ 22 23 ໂມງພຸ້ນແຫຼະເນາະ. ໂອເຄ ທຸກຄົນເນາະ ເຈີກັນໃໝ່ຮອບຕໍ່ໄປເດີ ໃຈທຸກຄົນທີ່ເຂົ້າຮ່ວມເນາະ. ໂອເຄ ບາຍບາຍ ບາຍບາຍ.